ຄົນຫວຽດນີ້ອັດທະຍາໄສດີໆ ໄປໃສເຂົາກໍເອີ້ນ ບໍ່ໄດ້ເອີ້ນກິນເຂົ້າເດ້ ເອີ້ນຊື້ເຄື່ອງ. ຮອດສະໜາມບິນ ໄດ້ກະເປົາມາຮຽບຮ້ອຍ ເຮົາກໍໄປກົດເງິນກ່ອນ ຊື້ເບີ ແລ້ວຈຶ່ງເອີ້ນລົດໄດ້. ຂໍບອກວ່າເປັນເງິນ 2 ລ້ານທີ່ເບົາທີ່ສຸດເລີຍ. ມີເບີ ມີເນັດ ແລ້ວກະເຊື່ອມແອັບແກັບ ແລ້ວເອີ້ນລົດເຂົ້າເມືອງໄປເລີຍ. ແນະນຳໃຫ້ເອົາທີ່ຢູ່ໂຮງແຮມໃຫ້ເຂົາເຈົ້າເບິ່ງ. ລາຄາແຕ່ສະໜາມບິນໄປໂຮງແຮມປະມານ 300,000 ດົງ. ກ່ອນຈະໄປໂຮງແຮມກໍຂໍກິນເຝີກ່ອນເດີ ລ້າງອາຫານຈີນອອກໄປຈາກປາກກ່ອນ. 4 ເດືອນເຕັມໆ ບໍ່ໄດ້ກິນແລ້ວນີ້. ທີ່ພັກທີ່ຈະພັກນີ້ຈະເປັນໂຮສເທວເນາະ ຄືນໜຶ່ງຕົກຢູ່ທີ່ປະມານ 120,000 ດົງ ແລະ ມີອາຫານເຊົ້າໃຫ້ພ້ອມ. ຂີ່ລົດແຕ່ສະໜາມບິນມາຮອດໂຮງແຮມແລ້ວກະຫຼັບ. ມັນເປັນຂໍ້ດີຂອງການມາທ່ຽວດ້ວຍຕົວເອງເລີຍ ຢາກນອນຍາມໃດກໍໄດ້. ລຸກອາບນ້ຳແລ້ວໄປຊອກຫຍັງກິນປະ. ໂຄນາແຊບດີ ຢາກເຂົ້າ. Thank you. ປີກໄກ່ແກ້ຫິວ 20,000 ດົງເນາະ ໄມ້ໜຶ່ງ. ສຽງແກນີ້ເປັນເລື່ອງປົກກະຕິເລີຍ. ດຽວນີ້ກຳລັງຈະໄປທະເລສາບ ຫຍັງຈັກຢ່າງ ລືມລະ. ເຂົາເຈົ້າແນະນຳມາວ່າມີຄອນເສີດວ່າຊັ້ນ. ຍັງບໍ່ໄປ. ຕຶກລາເຂົ້າຮ້ານນີ້ກ່ອນ. ຊີ້ນດາດພັນຫວຽດ ຊຸດ 100,000 ດົງ ລົດຊາດໂອເຄຢູ່. ຕາມດ້ວຍເຂົ້າຈີ່ ຖືກບໍ່ຖືກບໍ່ຮູ້ເດ້. ໄປແທ້ລະບາດນີ້. ແຖວນີ້ເປັນບາລ້ວນໆເລີຍ. ທະເລສາບຄືນດາບຫ່າງຈາກທີ່ພັກປະມານ 2 ກິໂລແມັດ. ໂຄດກວ້າງເລີຍ ຍ່າງໝົດຄືນກໍບໍ່ໝົດຕິ. ຄອນເສີດທີ່ບໍ່ເຫັນນັກຮ້ອງ ຫຼືມາຜິດໂມງວະ? ໂອ້ຍ ມື້ອື່ນຕ້ອງມາລໍ ປະໄວ້ກ່ອນ. ດາດຟ້າໂຮງແຮມຈະເປັນບ່ອນກິນເຂົ້າ ບັນຍາກາດນີ້ກະຊິວໄດ້ຢູ່. ອາຫານເຊົ້າເລືອກໄດ້ຕາມໃຈເດີ. ມື້ທີສອງ ໄປຄາເຟ ຄາເຟທີ່ມີຊື່ວ່າ ອ່ານບໍ່ອອກຢູ່ດີ ແຕ່ວິວຫັ້ນມັນຈະເປັນເຫັນທາງລົດໄຟ ເປັນຂົວທາງລົດໄຟ ເຫັນຮູບງາມໆ ເສຍຂົນສົ່ງໃຫ້. ໄລຍະທາງ 2 ກິໂລແມັດຊິວໆ ຍ່າງຊ້າໆ ເບິ່ງບັນຍາກາດຍາມເຊົ້າຂອງຮ່າໂນ້ຍ. ກຳລັງຍ່າງຂຶ້ນໄປ. ອອກຄາເຟມາແລ້ວ ຈະໄປຮ່າໂນ້ຍເທຣນສະຕຣີດ ເປັນຖະໜົນທີ່ເປັນລາງລົດໄຟ. ຍ່າງຈາກໂຕຄາເຟເມື່ອກີ້ໄປປະມານ 1,500 ແມັດ. ໜ້າກິນ ດຽວລອງກ່ອນ. ທຳມະປະຈຳໃຈ ໄປໃສກໍກິນໄດ້ເນາະ. ກິນຢູ່ນີ້ກ່ອນກັບບ້ານຊະ. ຍໍຈືນອອຣິຈິນອລ. How to say this name? ຊາ ອຸນຊາ ອຸນຊາວ່າຊັ້ນ ອອກສຽງຖືກບໍ່ວະ? ຄາບນີ້ໝົດໄປ 50,000 ເງິນດົງ. ຍ່າງແລ້ວແວ່ກິນແປ້ນໝຽງໄດ້ທີ່ຮອດວະ. ຕາມທາງມີຄາເຟຫຼາຍໆ ແຕ່ວ່າໂມງນີ້ບໍ່ແນ່ໃຈວ່າເຂົາເປີດບໍ່. ດຽວນີ້ຮູ້ສຶກວ່າສຽງແກຈະບໍ່ເປັນຜົນຫຍັງກັບຂ້າພະເຈົ້າແລ້ວ. ເຂົາບີບແກຢູ່ນຳຫຼັງແທ້ໆ ຍັງບໍ່ສົນ ບໍ່ຕື່ນຈັກໜ້ອຍເລີຍ.